ເຈົ້າ ສະບາຍດີ ສະບາຍດີ ມື້ນີ້ກໍມາພະທາດອິງຮັງອີກແລ້ວເນາະເຈົ້າ. ພາເພື່ອນໆ ພາລູກພາຫຼານມາກາບພະທາດອິງຮັງອີກແລ້ວ ເປັນມື້ສຸດທ້າຍ ເປັນມື້ເພັງໃຫຍ່ເນາະເຈົ້າເນາະ. ຜູ້ຄົນກໍຊິຫຼວງຫຼາຍຢູ່ດອກນີ້ ຕອນຊິແລງໆ ອັນນີ້ຕອນມາຮອດໃໝ່ ເຮົາກະຟ້າວເຂົ້າມາ ເຂົ້າມາສັກກາລະບູຊາ ມາໄຫວ້ພະທາດເນາະເຈົ້າ. ມາວຽນທຽນຕັ້ງແຕ່ມາຮອດແລ້ວກໍເຂົ້າມາໂລດໄດ໋ ຂ້ອຍກໍໄດ້ ບໍ່ລໍຊ້າແຫຼະ ມາຮອດກະມາ ເຂົ້າມາຕອນຄົນຍັງບໍ່ທັນຫຼວງຫຼາຍເນາະເຈົ້າເນາະ. ໜ້າຕາຕອນແລງໆ ອັນນີ້ທີ່ວ່າຂ້ອຍມາຮອດແລ້ວ ຂ້ອຍກໍລ່ວງເຂົ້າມາເລີຍນີ້ເນາະເຈົ້າ ກັບລູກສາວລູກຊາຍ ກັບຄຸນພັນລະຍາເນາະເຈົ້າ ແມ່ເຖົ້າ ຄອບຄົວເນາະເຈົ້າ ລູກຫຼານກໍພາກັນມາ ເປັນມື້ສຸດທ້າຍອີກມື້ໜຶ່ງເນາະເຈົ້າ. ແລະກະຊິພາເພື່ອນໆ ນີ້ ລູກຊາຍຂ້ອຍອັນນີ້ ຜູ້ຫຼໍ່ໆ ອັນນີ້ ເສື້ອການໆ ນີ້ ອັນນີ້ກະເປັນອີກມື້ໜຶ່ງທີ່ເປັນມື້ສຸດທ້າຍ ຄົນກະກຳລັງໄຫຼລຸຫຼັ່ງໄຫຼມາເນາະເຈົ້າ. ຂ້ອຍກະຊິພາລູກ ແລ້ວກະແມ່ເຖົ້າຄອບຄົວເນາະເຈົ້າ ຢູ່ຈົນຊິຄ່ຳໆ ແດ່ພຸ້ນແຫຼະເນາະເຈົ້າ ຊິເລາະເບິ່ງຈົນຊິຄ່ຳໆ ເພາະວ່າມື້ນີ້ເປັນມື້ສຸດທ້າຍ ກໍເລີຍຊິຢູ່ຄ່ຳແດ່. ຫຼັງຈາກວຽນທຽນແລ້ວນີ້ກະ ນີ້ ວຽນທຽນແລ້ວ ລູກສາວກໍໃສ່ໝວກເລີຍເນາະ ກໍຍັງຮ້ອນຢູ່ວ່າຊັ້ນ ກໍເລີຍໃສ່ໝວກ ໃສ່ໝວກຢູ່. ວຽນໄດ້ສາມຮອບແລ້ວ ກໍຊິໄປເຄົາລົບນອບນ້ອມເນາະເຈົ້າ. ເຄົາລົບນອບນ້ອມແລ້ວກໍຊິໄປຜູກແຂນນຳບັດນີ້ເນາະ ໄປຜູກແຂນນຳແມ່ຂາວເພິ່ນເນາະເຈົ້າ. ບັດຫຼັງຈາກທີ່ວ່າ ນີ້ກະພາລູກໆ ມາຜູກແຂນນຳແມ່ຂາວບັດນີ້ ເພື່ອຢູ່ດີມີແຮງເນາະເຈົ້າ. ຄວາມເຊື່ອຂອງຊາວລາວສາສະໜາພຸດ ກະຜູກແຂນນຳຜູ້ເພິ່ນມີບຸນບາລະມີສູງເນາະເຈົ້າ ຄືຜູ້ເພິ່ນຖືສິນ ຢູ່ໃນສິນ ກິນໃນທຳ ກໍຄືແມ່ຂາວນີ້ເນາະເຈົ້າ. ແມ່ຂາວຜູກແຂນໃຫ້ພັນລະຍາຂ້ອຍ ລູກໆ ກໍຜູກທຸກຄົນແລ້ວເນາະເຈົ້າ. ບັດນີ້ຂ້ອຍເດ້ ບັດນີ້ຂ້ອຍກໍຜູກຄືກັນວ່າຊັ້ນ ບຸນຄ້ຳບຸນສົ່ງວ່າຊັ້ນ ຢູ່ດີມີແຮງ ສາທຸວ່ານະ. ຫຼັງຈາກວັນນີ້ກໍຄ່ຳແລ້ວເນາະເຈົ້າ ຕາເວັນຕົກດິນກໍຄືຄ່ຳແລ້ວ ບ້ານຂ້ອຍກໍໄດ້ເນາະ. ຂ້ອຍກໍຍັງເລາະຢູ່ໄດ໋ນີ້ ເລາະເບິ່ງຜູ້ຄົນຫຼວງຫຼາຍເນາະເຈົ້າ. ແລ້ວກໍຫຼັງຈາກເລາະເບິ່ງ ເລາະໄປເບິ່ງອັນເຄື່ອງຂາຍເນາະເຈົ້າ ເຄື່ອງລົດລາຄາເດ້ເພິ່ນວ່າ. ມື້ສຸດທ້າຍນີ້ຂ້ອຍກໍຊິເລາະຈົນຄ່ຳພຸ້ນແຫຼະເນາະເຈົ້າ. ເພື່ອນໆ ກໍໄຫຼຫຼັ່ງມາເນາະເຈົ້າ ກາງຄືນກໍຄືຊິໜ້າຊິ ເພິ່ນຜູ້ເຮັດວຽກເຮັດການກໍຖືວ່າຊິມີເວລາມາແລ້ວຊ່ວງນີ້ເນາະເຈົ້າ. ເລີກວຽກເລີກງານກໍຖືວ່າຜູ້ຄົນກໍໄຫຼເຂົ້າມາຫຼວງຫຼາຍໄປມາກແລ້ວເນາະ. ຂ້ອຍກໍຊິກັບເຂົ້າໄປເບິ່ງທີ່ເດີ່ນພະທາດຄືເກົ່າເນາະເຈົ້າ. ຜູ້ຄົນກໍຫຼວງຫຼາຍເດ້ ເພິ່ນຊິວຽນທຽນອີກເນາະເຈົ້າ. ຂ້ອຍກໍຈະກັບເຂົ້າໄປວຽນທຽນອີກຄັ້ງໜຶ່ງເນາະເຈົ້າ. ຕອນນັ້ນກໍແຫ່ຄືເກົ່າ ມາຮອດຂ້ອຍກໍແຫ່ຄືເກົ່າ. ຫຼັງຈາກເພື່ອນໆມາຫຼາຍຄົນ ຂ້ອຍກໍຊິເຂົ້າໄປອີກຄືເກົ່າຊັ້ນ ເຂົ້າໄປເບິ່ງຄົນ ພາລູກເບິ່ງໃຫ້ສຸດອົກສຸດໃຈວ່າຊັ້ນ ເຕັມຕຶ້ງແຄມທາງນີ້ກະ ເບິ່ງບ່າວຫຍັງເກາະ ເບິ່ງຄົນດັງເຕັ້ນວ່າຊັ້ນ ບ່າວບອຍເຕັ້ນ ຖືວ່າເຕັມຫົນທາງເຂົ້າກັນເນາະ ເພາະວ່າໝ່ອງທາງເຂົ້ານີ້ຊ້ຳບັດມີດາລາຊື່ດັງເນາະເຈົ້າ ມາສະແດງເຕັ້ນ ມາເຕັ້ນ ມາເວົ້າ ມາເຈລະຈາຂາຍເຄື່ອງຂອງເພິ່ນເນາະເຈົ້າ. ສຽງລົດສຽງລາງກະຫຼາຍໆເນາະເຈົ້າ. ມຸ່ງໜ້າເຂົ້າອີກແລ້ວ ຂ້ອຍກໍໄດ້ເຂົ້າກູນປັດພະທາດ ໂອ້ ພະທາດອິງຮັງວ່າຊັ້ນ ຂໍໂທດຂໍອະໄພເນາະ ຊິເຂົ້າໄປເດີ່ນພະທາດອິງຮັງອີກຄັ້ງໜຶ່ງເນາະເຈົ້າ. ຊິເຂົ້າໄປເບິ່ງຜູ້ຄົນວ່າ ຕອນແລງເນາະເຈົ້າ ມັນໂຮມຢູ່ໃສວ່າຊັ້ນ ໂຮມຢູ່ໃສຫຼາຍ ກະໂຮມຢູ່ເດີ່ນພະທາດອິງຮັງຄືເກົ່ານີ້ແຫຼະເຈົ້າ. ນີ້ທາງເຂົ້າເດີ່ນພະທາດອິງຮັງ ອັນນີ້ປະຕູເຂົ້າເນາະເຈົ້າ. ນີ້ກະຜູ້ຄົນກະຫຼາຍກວ່າມື້ເວັນນີ້ຢູ່ເນາະເຈົ້າ. ຂ້ອຍມາແຕ່ເວັນກະຖືວ່າດູທາງກາບດູທາງໄຫວ້ເນາະເຈົ້າ. ເປັນໄດ້ຈັ່ງວ່າຊັ້ນ ເພາະວ່າເຮົາເລືອກທີ່ນັ່ງໄດ້ສະບາຍເນາະເຈົ້າ ແຕ່ວ່າມັນກະຮ້ອນຢູ່ ແຕ່ກາງຄືນນີ້ອາກາດເຢັນໆ ເພື່ອນໆ ຝູງໆ ກະຟົດຟື້ນດີເນາະເຈົ້າ ມ່ວນຊື່ນ ໄປກັບຜູ້ຄົນຫຼວງຫຼາຍເນາະເຈົ້າ. ແລ້ວກະເບິ່ງຍອດຂອງພະທາດອິງຮັງ ດວງດາວເຕັມຟ້າເນາະເຈົ້າ. ຖືວ່າມ່ວນກຸ້ມເນາະເຈົ້າ. ປີນີ້ອີກປີໜຶ່ງ ຂ້ອຍກໍວ່າຜູ້ຄົນຫຼວງຫຼາຍກວ່າປີແຕ່ເກົ່າຢູ່ ແລະກະມື້ນີ້ຂ້ອຍກະຢູ່ຄ່ຳເຕັມທີ່ນະເຈົ້າ. ຖືວ່າເປັນເວລາ 10 ໂມງແລ້ວນີ້ເຈົ້າ ຫຼືວ່າ 22 ໂມງແລ້ວ ຜູ້ຄົນກະຫຼວງຫຼາຍນະເຈົ້າ. ດວງອັນເດືອນກຳລັງຈະເຕັມແສງເນາະເຈົ້າ. ທ້ອງຟ້າກະແຈ່ມໃສດີແຫຼະເນາະເຈົ້າ ເພາະວ່າມັນເປັນເດືອນຍີ່ເນາະເຈົ້າ. ເດືອນຍີ່ກະຄືເດືອນ 12 ຫັ້ນແຫຼະ ເດືອນ 12 ສາກົນເນາະເຈົ້າ. ຖືວ່າເດືອນຍີ່ເພັງເນາະເຈົ້າ ເປັນມື້ບຸນປະເພນີ ກະຄືບຸນພະທາດອິງຮັງເນາະເຈົ້າ ຂອງຊາວເມືອງໄກສອນ ແຂວງສະຫວັນນະເຂດເນາະເຈົ້າ. ມໍລະດົກອັນລ້ຳຄ່າ. ຂ້ອຍກະມາທຸກປີນະເຈົ້າ. ປີນີ້ຖືວ່າມາ 2 ວັນເລີຍເຈົ້າ. ມື້ນີ້ຢູ່ຄ່ຳໃນມື້ສຸດທ້າຍນະເຈົ້າ ມື້ວັນເພັງ ເພາະວ່ານີ້ເມື່ອຍນັ່ງ ເມື່ອຍເດີນ ແລ້ວກະນັ່ງນະເຈົ້າ. ພັນລະຍາກະເມື່ອຍເດີນລາວກະນັ່ງເນາະເຈົ້າ ເມື່ອຍນັ່ງລາວກະຍ່າງເນາະເຈົ້າ. ເບິ່ງເພື່ອນໆສັກກາລະບູຊາເນາະເຈົ້າ. ຂ້ອຍກະຊິອອກໄປທາງປະຕູອີກຂ້າງໜຶ່ງເນາະເຈົ້າ. ໄປເລາະເຕັມທີ່ເລີຍ ທັງຮອບນອກຮອບໃນນີ້. ອັນຫັນໜ້າມາແດ່ ອັນລູກສາວຂ້ອຍກະໄດ້ຜູ້ພິງວິງຢູ່ ອັນນັ້ນກະລູກສາວ ແລ້ວກະພັນລະຍາ ແລ້ວກະນ້ອງສາວເນາະເຈົ້າ ທັງສາມ. ນີ້ເປັນທາງອອກພະທາດອິງຮັງອີກຂ້າງເນາະເຈົ້າ.